ກຸຍເດີບໍ່? ເອີ. ອໍ ກຸຍເດີນີ້ອອກນ້ຳ. ເຮັດ ອັດຊິ ລົດເຮົາມັນແຮງ ໄປເລີຍ. ນ້ອງເມເອົາຜົວປະ. ໂອ້ ບໍ່ເຮັດວຽກຫຼາຍມື້ ແຕ່ໄດ້ເສຍໃຈ. ເອົາໄດ້ບໍ່? ເອົານ້ອງເມຕົວເອງກໍໄດ້ບໍ່? ໄດ້. ອໍ ຄະແນນເຂົາພ້ອມ ເນາະ ແລະເຂົາຖືກກັນ ຊ່ວງໄອ້ນ້ອງ. ອໍ ເຂົາບໍ່ຮ້າຍກັນເນາະ. ເອີ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ກໍຍິນດີຕ້ອນຮັບທຸກຄົນເຂົ້າສູ່ຊົນນະບົດລາວອີກມື້ໜຶ່ງ. ມື້ນີ້ຂ້ອຍຢູ່ທີ່ບ້ານປະໂຕ້ຍອາຕານ ເມືອງນອງ ແຂວງສະຫວັນນະເຂດ. ກໍເປັນບັນຍາກາດຍາມເຊົ້າໆ ທຸກຄົນ. ເວລາຕອນນີ້ກໍ 5 ໂມງ 30 ນາທີນະ. ກໍພໍດີທ້ອງຟ້າກຳລັງເລີ່ມແຈ້ງ ຕາເວັນກຳລັງຂຶ້ນຈາກຂອບຟ້າແຫຼະທຸກຄົນ. ບັນຍາກາດຍາມເຊົ້າຢູ່ໃນນີ້ກໍເປັນບັນຍາກາດທີ່ວ່າເຢືອກເຢັນທຸກຄົນ. ເມື່ອຄືນນີ້ຝົນຕົກນະ ກໍເໝາະສຳລັບການເຮັດວຽກຂອງບັນດາພີ່ນ້ອງຊົນເຜົ່າຕະໂອ້ຍເຮົາ ຢູ່ທີ່ເຂດບ້ານປະໂຕ້ຍອາຕານ. ບ້ານປະໂຕ້ຍເປັນບ້ານໜຶ່ງຂອງຊົນເຜົ່າຕະໂອ້ຍນີ້ລະ ແຕ່ວ່າຕິດແປະກັບບ້ານອາຕານ ແຕ່ເປັນຄົນລະບ້ານ ແຕ່ພໍ່ບ້ານດຽວກັນນະ. ໃນເມື່ອກ່ອນກໍເປັນຄົນລະບ້ານ ແຕ່ວ່າບ້ານໂຮມບ້ານ ແລ້ວກໍເລີຍເປັນພໍ່ບ້ານດຽວກັນດຽວນີ້ນະ. ທາງຫຼັງກໍເປັນເລົ້າເຂົ້າຂອງພີ່ນ້ອງບ້ານປະໂຕ້ຍເຮົາເອງນະ. ດຽວເຮົາໄປຮັບຊົມບັນຍາກາດຍາມເຊົ້າໆ ຢູ່ໃນເຂດເນາະ ບ້ານນອກບ້ານນາເຮົານະ. ຊາວບ້ານກໍໃຊ້ຊີວິດແບບດັ້ງເດີມ ດັ້ງເດີມທຸກຄົນ ປູກຝັງລ້ຽງສັດ ນັ້ນຄືອາຊີບຫຼັກຂອງເຂົາເຈົ້າ. ໄດ້ຍິນສຽງໂຄໂລໂງ່ດັງແຕ່ເຊົ້າໆ ແລ້ວກໍສຽງໄກ່ຫັນນະ. ກ້າວຊ່ວງລະດູຝົນປຶບ ບັນດາຫຍ້າ ບັນດາພູຕ່າງໆ ກໍຈະເຕັມໄປດ້ວຍສີຂຽວທຸກຄົນ. ເມກເໝາະຍາມເຊົ້າ ຍັງມີທະເລໝອກຢູ່ໃນກາມຕາມໂນນພູ. ໄປໄຮ່ແລ້ວບໍ່ນີ້? ໂອ້ ໄຮ່ ຊັກໄຮ່ເລີຍເນາະ. ເອົາ ແຕ່ເຊົ້າໆ ເພາະວ່າມື້ນີ້ຝົນຕົກ ຝົນຕົກແລ້ວກໍເໝາະສຳລັບການຊັກໄຮ່ ນຳໄຮ່. ເສັ້ນທາງໂຕນີ້ຈະເປັນເສັ້ນທາງອອກໄປເຊີພຸ້ນແຫຼະ ເສັ້ນທາງທີ່ລັດໄປເຊີເມືອງຕະໂອ້ຍນະ ກໍຄືທິດຕາເວັນອອກຂອງໝູ່ບ້ານ. ກະສາຍຈະເຫັນເມກເໝາະ ອາຍນ້ຳເໝາະພຸ່ງຂຶ້ນຕາມໂນນພູກັບຕໍ່ກັບແສງຕາເວັນ. ອັນນີ້ຈະເປັນຄອກແບ້ເຂົາເຈົ້າ ເຂົາເຮັດຄັກເດີ ຄອກແບ້ເຂົານະ. ເວລາ 9 ໂມງ 10 ໂມງເຂົາຈະປ່ອຍ. ບັນຍາກາດຍາມຝົນທຸກຄົນເອີຍ ບັນດາຊາວບ້ານນີ້ກໍຈະມາເອົາເຂົ້າຢູ່ເລົ້າ ເພື່ອໄປນຳໄປປູກຢູ່ໄຮ່. ອັນນີ້ຈະເປັນເລົ້າເຂົ້າເຂົາເຈົ້າເບິດນີ້ ຫຼືເຮົາເອີ້ນວ່າສາງເຂົ້າກໍວ່າແມ່ນ. ເຂົາເຈົ້າຈະອະນາໄມແປນຄັກແນ່. ຈະແຕກຕ່າງກັບໝູ່ບ້ານຜູ້ໄທເຮົາ. ບ້ານຜູ້ໄທເຮົານີ້ຈະເຮັດຕິດແປະກັບເຮືອນຂອງຕົວເອງເລີຍ. ເອົາໄປມຸງໄມ້ບໍ່ນີ້? ເອົາໄປເຮັດຫຍັງນີ້? ໄປມຸງຖຽງນາບໍ່? ໄປມຸງໄຮ່ເນາະ. ເອີ ອໍ ຖຽງໄຮ່. ຄັກເນາະ ເຈົ້າຈ້າມເອົາຫຍ້າເນາະ ເອົາມາປະຢູ່ຕາລາງເລົ້າພີ້. ຊັກແລ້ວບໍ່? ຊັກໄຮ່ແລ້ວບໍ່ມື້ນີ້? ຍັງບໍ່? ຮະ? ຊັກແລ້ວບໍ່? ຊັກໄຮ່ແລ້ວ? ຍັງ ຍັງເນາະ. ເອີ ອໍ ນີ້ໄດ້ເລົ້າເຂົ້າເພິ່ນເອງເດ້ນີ້. ອໍ ຢູ່ໃນປະຕູເລົ້ານີ້ ເຂົາເຈົ້າຈະເອົາອັນຍອດຫວາຍມາເຊີ. ຣີວິວເລົ້າເຂົ້າໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງນຳກັນ. ນີ້ ເຫັນບໍ່? ເລົ້ານີ້ກະ ສ່ວນຫຼາຍເຂົາຈະເອົານ້ຳມັນລີນມາ ເພາະວ່າປ້ອງກັນໄດ້ນີ້ ໂປະນີ້ ເຫັນບໍ່? ໂປະນີ້ຫຼັງຫຍາບໆນີ້ ຍືດໆນີ້ມັນຄືໂປະ ເຂົາເຈົ້າຈະທາລີນເຊີ. ເດ້ ຂຶ້ນມານີ້ມັນຂຶ້ນບໍ່ໄດ້ເດ້ ເພາະວ່າມັນຖືລີນ. ອ້າວ ບໍ່ເປັນຫຍັງໂປະຂຶ້ນນີ້ເນາະ. ຮະ? ນີ້ ບໍ່ຜິດຮີດບໍ່? ເປັນຫຍັງ? ໂປະບໍ່ນີ້? ກັນໂຕນີ້ເນາະນີ້ ຕະໂນນ ຕະໂງນ ຕະໂນນ ຕະໂນນ. ອັນນີ້ເດ້ ອັນໂຕມັນໄປນີ້. ອໍ ໂອ້ຍ ໄກ່ ໄກ່. ອໍ ໂປະເອີ້ນວ່າໄກ່ ຕະໂນຍໄກ່. ມັນຂຶ້ນກິນໄມ້ນີ້. ເອີ ກິນໄມ້ນີ້ ມັນຂຶ້ນກິນເຂົ້າບໍ່? ເອົາ ບໍ່ຜິດຜີບໍ່? ຜິດ ຜິດ ຜິດເນາະ. ເອີ ໂອ້ ຜູ້ເຈົ້າບໍ່ທັນເຫັນເນາະ. ຈັ່ງໃດກໍໄດ້ເສໄກ່ແລ້ວເນາະ ເສໝູເອີຍ. ກໍໄປຕັ້ງແຕ່ເຊົ້າເດ້ ຕອນນີ້ກໍ 6 ໂມງຍັງນະ. ເຊົ້າມີທັນຕາເວັນມີທັນຂຶ້ນຄັກຊ້ຳ ໄປແລ້ວ ອຸ້ມລູກອຸ້ມເຕົ້າໄປລະ. ວິຖີຊີວິດຍາມເຊົ້າໆ ທຸກຄົນເອີຍ ຕ້ອງໄດ້ໄປແຕ່ດຶກແຕ່ດື່ນແດ່ ເພາະວ່າສວາຍມາຢ້ານແດດຮ້ອນນະ ໄປເອົາແຮງກັນແຕ່ເຊົ້າ. ເຂົາເຈົ້າໄປປັ່ນເຂົ້າເຊົ້າຢູ່ໄຮ່ເລີຍໄດ໋. ອົາເຂົ້າ ເອົາໄປຕຳບໍ່? ອໍ ເອົາເມືອຕຳເນາະ ໄດ້ມາເອົາຢູ່ພີ້. ອັນນີ້ເພິ່ນບໍ່ໄດ້ເອົາເມືອປຸ ບໍ່ໄດ້ເອົາໄປໃຫ້ ອັນນີ້ເພິ່ນເອົາມາຕຳ ເອົາເມືອຕຳ ເອົາເມືອຕຳຢູ່ເຮືອນພຸ້ນເດ້. ຜູ້ບາງຄົນກໍມຸງສັງກະສີ ຜູ້ບາງຄົນກໍມຸງຫຍ້າ ເຫຼົາເຂົາເຈົ້ານີ້. ເກມນີ້ໄປໄຮ່ແລ້ວນີ້ເນາະ. ອໍ ສັກບໍ່ມື້ນີ້? ເລີ່ມສັກແລ້ວ ຝົນຕົກຄືນນີ້ ຝົນຕົກຄືນນີ້ລະສັກເນາະ ດິນອ່ອນແລ້ວມື້ນີ້ເນາະ. ອໍ ເອົາແຫ້ງກັນບໍ່? ບໍ່ ເຮັດແຕ່ຕົວເອງ ເຮັດກັບຄອບຄົວ. ແມ່ນແຫຼະ. ໂອ້ ລົງມືເຮັດກັບຄອບຄົວ ບາງຄົນກໍເອົາແຫ້ງດຽວ. ໂອ້ ເສັ້ນທາງຕົວນີ້ກໍຊອດໜ້າອາຈານແກ້ວພຸ້ນເດ້ ເສັ້ນທາງລັດ ອາຈານແກ້ວວິໄລ. ເຫຼົາເຂົ້ານີ້ຄືຫຼາຍນະ ເຂົາເຈົ້າຈະປະໄວ້ໃນໂຊນບ້ານພີ້ເລີຍ. ອັນທີໜຶ່ງກໍຄືປາສະຈາກມີເຮີເປີ້ນເປິ ສິ່ງເປິດເປີ້ນຈາກໝູ່ບ້ານ ນີ້ເຂົາເຈົ້າຈະເອົາມາໄວ້ຢູ່ເນາະ. ໂອ້ ຢ່າໄປໃສ່ເຂົ້າ ນີ້ ຢ້ານມຸດເອົາເຂົ້າໄປເນາະ ເວລາສັກເລີຍ. ກຸຍເດີບໍ່? ເອີ. ອໍ ກຸຍເດີນີ້ອອກນ້ຳ ອັນນີ້ນີ້ໄປປະສົມກັບເຂົ້າ ຢ້ານມົດ ຢ້ານມົດກິນ. ນັ້ນແຫຼະ. ອໍ ໃຫ້ມີເຊື້ອຢານີ້ມົດຈະກິນ. ໄປ ວິຖີຊີວິດຍາມເຊົ້າໆ. ອໍ ເບິ່ງດູກະຕຸກນ້ຳນີ້ ເອີ ເອົາກະຕຸກນ້ຳໄປຕັກເອົານ້ຳຢູ່ພຸ້ນ. ແມ່ເຖົ້າຜູ້ນີ້ກໍຂຶ້ນໄປຕັກເອົາເຂົ້າເມືອສີ ຫຼື ເມືອຕຳ. ແຖວນີ້ເຂົາເຈົ້າຍັງຕຳເຂົ້າຢູ່ ປະເພດລົດໄຖ ສ່ວນຫຼາຍເປັນລົດໄຖແບບນີ້ນະ ລົດໄຖຊິງເຮົາເອີ້ນນະ ລາຄາມັນກໍລະ 80 ລ້ານ ໄປຫາ 100 ປາຍລ້ານ. ລາກແກ່ໄດ້ ບັນທຸກໜັກໄດ້ ໄດ້ຫຼາຍກວ່າໝູ່. ໄປມຸງຖຽງໄຮ່. ເຄື່ອງຂອງກໍຊື່ນີ້ ອັນນີ້ຈະເປັນເສມ ອັນນົວ ນົວນີ້ເສມນີ້ ຕົວນີ້ຈະເປັນແນວພັນໝາກສາລີ ແນວພັນເຂົ້າໂພດ ເອົາໄປປຸ ເອົາໄປ ເອົາລົງໄຮ່ພຸ້ນແຫຼະນີ້. ໝໍ້ແຫະແຕະກະໂປະຢູ່ນີ້ ນີ້ເຄື່ອງຂອງ ຈະເອົາມາມັດຢູ່ນີ້ ນ້ຳ ກະຕຸກນ້ຳນີ້ໄປຕັກ. ດຽວຖືອາຫານຍັງໄປກິນ ເຂົ້າຕົວນີ້ເຂົາປູກເນາະ. ອໍ ຕົວນີ້ເພິ່ນຈະໄປປູກສອງເປົາ ປ້າ ຕົວໄຮ່ນີ້ຄືຊິກວ້າງຫຼາຍເຕີບ. ອໍ ໄປນີ້ກໍມຸງຖຽງ ໝູ່ສັກໄຮ່ຊິເຮົາມຸງເນາະ. ນີ້ລູກໆຫຼານໆນີ້ໄປນຳກັນໝົດແລ້ວນີ້ເນາະ. ໄປໝົດ. ເອີ ໄປໝົດເລີຍ. ແມ່ນລູກນີ້ມີລາວໄດ້ນັ້ນນະ. ອໍ ຜູ້ນັ້ນບໍ່ມີນະ. ເອີ ເອີ ຄືຍັງນ້ອຍເນາະ. ຄົນນ້ອຍເນາະ ຄົນນ້ອຍຊື່ໆ. ນີ້ ຈັກຄົນແລະລູກນີ້ ສາມບໍ່? ແມ່ນໝົດບໍ່? ອໍ ສາມຄົນໄດ້ລູກເພິ່ນ. ແມ່ນຫຍັງເກາະ ໄກ່ບໍ່ລູກ? ລູກນີ້ແມ່ນຫຍັງເກາະ ໄກ່ບໍ່? ອາໄກ່ ອາໄກ່ ອາໄກ່ນີ້ແມ່ນລູກ ພາສາຕີວ່າກ້ອນ ພາສາໃນນີ້ເຂົາເອີ້ນວ່າອາໄກ່. ໄກ່ກ້ອນ ໄກ່ກູນ ໄກ່ກັນ ໄກ່ກູນ ໄກ່ກັນ. ເອີ ໄກ່ກູນ ໄກ່ກັນ. ໄກ່ກູນລະແມ່ນລູກຊາຍເນາະ. ໄກ່ໂກນບໍ່? ໄກ່ໂກນ. ໄກ່ໂກນ ລູກຊາຍ ໄກ່ກັນລູກສາວ. ອໍ ເຈົ້າລະຂັບລົດຈັກໄປບາດນີ້ ນີ້ ໄປພຸ້ນ. ອໍ ຂຶ້ນຫັ້ນໝົດເລີຍລູກຮະ. ໄຜກໍໄປຊັກບໍ່? ຮະ? ເຈັດຄືກັນບໍ່ ນ້ອງໄຜກະ? ອໍ ນ້ອຍໆໄປນຳໝົດເນາະ ບໍ່ມີຜູ້ຢູ່ເຮືອນເນາະ ບໍ່ມີຜູ້ເອົາ ເອົາໄປ ໄປກໍນອນຢູ່ ໄປກໍຢູ່ຖຽງແຫຼະນ້ອຍໆນີ້. ຊັກຄືກັນບໍ່ ສອງຄົນນີ້ກໍຕະບໍ່ລະວ່າແຫຼະ ຕະໄຫວ ນະລະເນາະ. ເອີ ຫຼິ້ນແຫຼະ ໄປຫຼິ້ນຢູ່ນະ ຢູ່ໄຮ່ພຸ້ນແຫຼະ ຍັງບໍ່ເປັນເນາະ ຊ່ຳນີ້ຍັງບໍ່ທັນເຮັດ. ໄວ້ຢູ່ເຮືອນກໍເຂົາເຈົ້າຢູ່ ເຂົາເຈົ້າເອງແລ້ວ ໄປນຳກັນ. ໄປເຮັດຫຍັງອັນນັ້ນນະ? ເຈົ້າຖືນະເຮັດຫຍັງ? ຕຳປອງ. ເຮັດຫຍັງຕຳປອງ? ຕຳປອງລະເຮັດຕູບນະເດ້ ເຮັດຕູບ. ອໍ ໄປມັດ ໄປມັດ ໄມ້ອັນນີ້ ໄປມັດຕູບ ມັດຖຽງໄຮ່ ເຮັດ ອັດຊິ ລົດເຮົາມັນແຮງ ໄປເລີຍ. ເອົາ ເອົາ ໂອ້ ຜູ້ສາວນະ ຕາມຫຼັງນະ ໄປນຳຜູ້ສາວ. ກະມູນບໍ່? ເອີ ກະມູນ ດຸໝັ່ນເນາະ ຊາວບ້ານແຖວນີ້. ສັງເກດເຫັນເລີຍ ແຕ່ວ່າເຂົາເຈົ້າດຸໝັ່ນ ພຸ້ນ ຕົ້ນໄມ້ກິນໝາກເຂົາເຈົ້ານະເຕັມຢູ່ແຖວ ທຸກໆຫຼັງຄາເຮືອນຈະມີຕົ້ນໄມ້ກິນໝາກ ມະມ່ວງ ມະລຳເຍີ. ນີ້ໄປໄຮ່ແຕ່ເຊົ້າເນາະມື້ນີ້ເນາະ. ຕັດເຂົ້າໄຮ່ແຕ່ເຊົ້າ. ເສຍຫຍ້າພ້ອມ ຖືເສມໄປ. ບໍ່ໄດ້ລ້ຽງງົວມື້ນີ້ ໃຜລ້ຽງງົວນະ? ເອົາໄປ ຕັດເຂົ້າໄຮ່ພ້ອມ ລ້ຽງງົວພ້ອມເຈົ້ານະ. ເອົາໄປລ້ຽງຢູ່ໄຮ່ເລີຍ. ອໍ ເອົາ ອັນນີ້ຄວາມດຸໝັ່ນຂອງພີ່ນ້ອງເຜົ່າຕາໂອ້ຍເຮົາ ຈະແຕກຕ່າງກັນ. ຊ່ວງລະດູການເຂົາເຈົ້າກໍໄປ ຂ້ຽວໄປສັກ ຄືມັນແລ້ວໄວໆນະ. ບາງຄົນກໍປະໃຫ້ລູກໃຫ້ເຕົ້າ ລ້ຽງງົວລ້ຽງຄວາຍ ພໍ່ແມ່ນີ້ພຸ້ນລະ ຮອດໄຮ່ພຸ້ນລະ. ອັນນີ້ຄອກໄກ່ ເລົ້າໄກ່. ອໍ ມັນມີໂຄງການອັນສະໜັບສະໜູນ. ຜູ້ຖືກແບ້ກໍຖືກ ຜູ້ຖືກໄກ່ກໍຖືກເດ້. ອໍ ເຮັດຄອກຖ້າ ເຮັດຄອກໄວ້ຖ້າ ແລ້ວໂຄງການມາປະເມີນເບິ່ງວ່າຜູ້ເລີກເກມພ້ອມໆແລ້ວ. ຄອກໄກ່ ໂຄງການລ້ຽງໄກ່ ລ້ຽງໄກ່ລ້ຽງແບ້. ແມ່ນຫຍັງກໍຈັດນະເຮີ້ຍ? ເຈັດ ເຈັດບໍ່? ເຈັດຈ້ອຍເນາະ. ເກມໄປແລ້ວນີ້ ເຈັດຈ້ອຍ. ສັກໄດ້ແລ້ວບໍ່ນີ້ເນາະ? ສັກບໍ່ນັ້ນນະບໍ່? ໄປຮັບ. ເອົາແຮງກັນເທື່ອເຈົ້ານະ. ເອົາແຮງວ່າໄດ້ ເອົາແຮງ ອິດກ້ອງ ອິດກົກ ອິດກົງ. ໂອ້ ພາຍກະບຸງກະຕາໄປກະຍັງ. ໃສຄືບໍ່ມີເສມຊະ? ໄປໄດ໋ ໃສ່ເຂົ້າໄຮ່ກັບເສມບໍ່ມີ. ຜູ້ບາງຄົນຂີ່ລົດ ຜູ້ບາງຄົນກະຍ່າງ. ໄອ້ພີ່ຖ່າຍອ້າຍກູ. ເດ້ ໄປເຊົ້າເລີຍ. ໄຮ່ກໍຄືໄດ້ເມຍສອງເນາະ ໄປໄຮ່ ເມຍໄປກ່ອນ ສະບາຍເນາະທຸກຄົນ. ດຸເນາະ ດຸຕ້ອງໄປແຕ່ເຊົ້າ. ຄົນຂີ້ຄ້ານໄປ ຜູ້ຄ້ານລະໄປສວາຍ. ສັກໄຮ່ບໍ່ມື້ນີ້? ຫາຍໂຕບໍ່? ໄປສັກໄຮ່ ສັກໄຮ່ພໍ່ແພງນີ້ບໍ່? ອໍ ຄົນລະໄຮ່ ເອົາ ຫຼາຍເຈົ້າມື້ນີ້. ໃຜຈະໄປເມືອງໂຕຍນະ? ຊື້ລົດບໍ່? ຊື້ລົດເດີ ຊື້ລົດໃໝ່ ຄິດວ່າຊື້ລົດໃໝ່ໄປເມືອງໂຕຍ. ຄົນໄປເມືອງໂຕຍສ່ວນຫຼາຍໄປຊື້ລົດທັງໝົດ. ບໍ່ໄດ້ເມືອງໂຕຍ ຊື້ລົດຈັກ ລົດຕະໄມ. ເສຍໃຈແລ້ວເນາະ ພໍ່ກະຍາວນະ ນ້ອງເມຍເອົາຜົວເລີຍ. ຮະ ເອົາຜົວ ເສຍໃຈແລ້ວ ນ້ອງເມຍເອົາຜົວເລີຍ. ອໍ ຢ່າເອົາເມຍສອງ ຢ່າເອົານ້ອງສາວ ຢ່າເອົານ້ອງສາວຂອງເມຍ. ແນວນັ້ນ ຢ່າເອົານ້ອງເມຍ. ໄປທາງໃດເລີຍດຽວນີ້? ອໍ ນ້ອງເມຍເອົາຜົວປະ. ໂອ້ ບໍ່ເຮັດວຽກຫຼາຍມື້ແຕ່ໄດ້ເສຍໃຈ. ເອົາໄດ້ບໍ່? ເອົານ້ອງເມຍຕົວເອງກໍໄດ້ບໍ່? ໄດ້. ອໍ ຄະແນນເຂົາ ເຂົາພ້ອມເນາະ ແລະເຂົາຖືກກັນຊ່ວງໄອ້ນ້ອງ. ອໍ ເຂົາບໍ່ຮ້າຍກັນເນາະ. ຜັກໂບ ຜັກໂບເລີຍບໍ່? ຮະ? ຜັກໂບເລີຍບໍ່? ເອີ. ອໍ ຜັກໂບມັນຈະບໍ່ກ້ອຍເທື່ອເນາະ. ແມ່ນຫຍັງອັນນີ້? ຄອງບໍ່? ອາໂຣ. ອາໂຣ. ອໍ ແປງມັນເນາະ ມັນຂາດລະແປງ. ອັນນີ້ບໍ່ໄປເຈັດລະເຊື້ອນີ້ສະຫຼໍນີ້. ເອີ ໂຈະຕະນາຍ. ອໍ ຮະ? ຕະບອບ ຕະບອບອາຍຸເອັນ. ອໍ ເອີ ໄປປຸກໃໝ່. ຄອບຄົວຈານແກ້ວຫຼາຍຄົນ 11 ຄົນ. ໂອ້ ເພິ່ນລະກິນແຕ່ເຊົ້າແທ້ອັນນີ້. ສົ້ມບໍ່ຫຼືຫວານ? ສົ້ມ. ສົ້ມ ສົ້ມນີ້ເວົ້າແນວເລີພາສາຕາໂອ້ຍນະ? ເຍາະ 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 ເຍາະ. ອໍ ເຍາະ ເຍາະ ສົ້ມເນາະ. ເອີ ຢ້ານບໍ່? ອາໄກ່ ອາໄກ່ບໍ່ນີ້? ອາໄກ່ໂຕ. ອໍ ຈັກຄົນແລ້ວອາໄກ່ນີ້? ມວຍ ມວຍ ມວຍລະຜູ້ດຽວ. ໄປສັກໄຮ່ບໍ່ເກມອາຫຍັງນີ້? ໄປ ອ້າຍໄປເຈີຢູ່ໄທ ໄຮ່ເນາະ ເຈີໄປໄປເດີ. ໂອ້ຍ ຕະກີ້ ນີ້ພໍມັນເກມເຄື່ອງປຸ ໝາກກະຖິນພ້ອມ ໄປປຸຢູ່ໜ້າບໍ່? ເອີ. ອໍ ເຮ ແມ່ເຖົ້ານີ້ຊອຍເຂົ້າ ເວະເພື່ອເວະມັນໄດ໋ ເຂົາເຈົ້າແຕ່ງເວະກັນຄັກໄດ໋. ນີ້ເຂົ້າ 11 ຄົນກິນເນາະ. 11 ນີ້ມີຈິດລະມຸຍບໍ່? ຈິດລະມຸຍນະ ມີຈິດລະມຸຍນະ 11 ຄົນ 11 ຄົນ. ຜູ້ໜຶ່ງ ຜູ້ແມ່ເຖົ້າໃຫຍ່ຢູ່ເຮືອນ ເອົາຫຼານຢູ່ເຮືອນ ຜູ້ເປັນນ້ອງນີ້ໄປ ພາລູກເພີໄປອັນສັກໄຮ່ແລ້ວມື້ນີ້. ເຈັດບໍ່ມື້ນີ້? ເຈັດ ເຈັດເນາະ. ເຈັດລະແປວ່າສັກໄຮ່ ເຈັດຈ້ອຍ. ເອົາ ເວລາຝົນຕົກຝົນລິນມັນກໍຢູ່ນີ້ແຫຼະ ແຕ່ວ່າເປັນຕາກະລຳບາກຢູ່ ເພາະວ່າມັນມີໄດ້ເຮັດຫຼັງຄາມຸງ ບາງຄົນກໍເຮັດເຄາະເຮັດແລງໄວ້ມຸງຫຼັງຄາເຮືອນ. ນອນພຸ້ນ ເອີ ລະມາ ລະໄປຄືກັນ. ເປາະສະໄລແລ້ວນີ້ ກວ້າງບໍ່ປີນີ້? ພີ່ເລີຢູ່ນີ້ນະ. ສອງເຖົ້າຕາຍາຍລາວກໍບໍ່ໄດ້ມີລູກຢູ່. ເຂົາ ອໍ ສອງຜູ້ມີ ສອງເຖົ້າ. ອາໄກ່ໄປທາງເລີເບິດ ອາໄກ່ນະ. ອາໄກ່ແຍະເປາະແຍະ. ອໍ ຕະລຸກລັກຕະ. ບໍ່ເຮັດນຳລູກຊາຍ ຍັງສອງຄົນບໍ່ເຮັດ. ແຍກຄອບຄົວໃຜມັນ. ບໍ່ ບໍ່ໄດ້ແຍກ ເຂົາບໍ່ເຮັດ ໄດ້ເກີດ ໄດ້ມີ. ບໍ່ ອໍ ບໍ່ທັນໄດ້ເກີດຄອບຄົວລູກຊາຍເນາະ. ເຮັດກັບລູກຊາຍກໍມາ ໄປຫຼິ້ນເນາະ ຜູ້ບ່າວເນາະ ໄປຫຼິ້ນເນາະ ອັນໄປເລີຍເນາະ ໄປແອ່ນສາວ. ເອີ ອໍ ພໍ່ກັບແມ່ໄປເຮັດໄຮ່ທາເນາະ. ໄດ້ໃຊ້ລູກ ແຮງງານລູກເພີເຂົານະ ຄົນເຖົ້າ. ອໍ ບັດລູກ ແລ້ວໄດ້ໃຊ້ແຮງງານລູກ ກະນັ້ນລູກເພີຫັ້ນ. ບັດລູກແຕ່ງງານແລ້ວກໍໝັ້ນຕະເນາະ. ອໍ ໝັ້ນກັນນະ ກໍໝັ້ນ. ໄດ້ຈັກຄົນແລ້ວ ລູກໃຜຍັງບໍ່? ໄດ້ຜູ້ໜຶ່ງ. ໄດ້ຜູ້ໜຶ່ງ. ເອີ ອໍ ອອກເຮືອນແລ້ວ ອອກເຮືອນຢູ່ຕ່າງຫາກ. ເອີ ອໍ ເຂົາເຈົ້າກໍເຮັດໄຮ່ຕ່າງຫາກ ໜ້າຕາອົງອັນ ໜ້າຕາໜ້າເອົາເງິນ. ເອີ ເຮັດໄຮ່ໃຜໄຮ່ມັນເນາະ. ເອົ້າ ພໍ່ແມ່ກໍເລີຍເຮັດວຽກຕອນເຖົ້າຕາມເຄີຍ. ເອີ ກໍເຮັດນະ ຕະຫຼາດ ໂອເຄ. ເຮັດໄຮ່ຕະ ເຮັດອອກແຮງງານໜັກ ໃນຊ່ວງເຖົ້ານະ. ນີ້ ອັນນີ້ຫ້ອງນ້ຳເຂົາເນາະ ແມ່ນບໍ່? ຫ້ອງນ້ຳບໍ່ນີ້? ອໍ ອັນນີ້ຄືໂຊມທ້າຍເຂົາເຈົ້າ ແຕ່ວ່າບ້ານປ່າບ້ານດອຍ ບ້ານພູດອຍຢູ່ ແຕ່ວ່າມີຫ້ອງນ້ຳ. ຫ້ອງນ້ຳມີ ໄຟຟ້າມີທຸກຄົນ. ສິ່ງທີ່ຂາດຄືສັນຍານອິນເຕີເນັດ ສັນຍານໂທລະສັບຢູ່ນີ້ ຖືວ່າຕິດຕໍ່ບໍ່ໄດ້ນະ. ເຮົາຕ້ອງໄດ້ຍ່າງຫາບ່ອນເລີບ່ອນໜຶ່ງຈຶ່ງໄດ້ມີສັນຍານນະ. ຢູ່ບ້ານນີ້ສັນຍານອຶດທຸກຄົນເລີຍນະ ຈະໂທຫາຄອບຄົວກໍຍັງໄດ້ຍ່າງຫາ.